ສະບາຍດີ ມື້ນີ້ຊິພາມາຫໍ່ເຂົ້າຕົ້ມເດີ. ອັນນີ້ແມ່ນມະນີຈັນເປັນຄົນຫໍ່ເນາະ ຂ້ອຍເປັນຜູ້ຖ່າຍວິດີໂອ. ມະນີຈັນເພິ່ນກໍມາໜຶ້ງເຂົ້າ ແລ້ວກໍມາອອກກະທິ ນ້ຳຕານ ເກືອໜ້ອຍໜຶ່ງ ແລ້ວກໍຕົ້ມແກ່ນຖົ່ວໃສ່ ແລ້ວກໍມາຊາວໃສ່ກັບເຂົ້າໜຶ້ງເນາະ ຊາວໃສ່ກັນ. ມີບັກພ້າວຂູດນຳເດ້ພີ່ນ້ອງ. ນີ້ ບັກພ້າວນີ້ກໍໃສ່ສອງປ໋ອງ ມັນຈັ່ງມັນເດີ ປ໋ອງໃຫຍ່ໆ. ແລ້ວກະມາຕຽມໃບຕອງ ແລ້ວກະມາຫໍ່ພີ່ນ້ອງ ຫໍ່ ແລ້ວກະໄປໜຶ້ງເດ້ພີ່ນ້ອງ. ບັດນີ້ໜຶ້ງກະຊິໜຶ້ງຢູ່ປະມານຊົ່ວໂມງໜຶ່ງພີ່ນ້ອງ. ນັ້ນເດ້ ໜຶ້ງໃສ່ຊຶງ ໜຶ້ງປະມານຊົ່ວໂມງໜຶ່ງເນາະ. ໜຶ້ງສຸກແລ້ວກະຊິໄດ້ເປັນແບບຊີ້ພີ່ນ້ອງ ໃໝ່ໆ ຫອມໆ ແຊບໆ ເລີຍພີ່ນ້ອງ. ອັນນີ້ແມ່ນເຂົ້າຕົ້ມສາມັກຄີເດີ ສຸກແລ້ວພີ່ນ້ອງ ຫອມໆ ແຊບໆ ເລີຍ. ພີ່ນ້ອງ ມີປາແຊລມອນເຟືອງໜຶ່ງນີ້ນະ ຊື້ມາແຕ່ຕະຫຼາດມື້ວານນີ້ ຈັກຊິເຮັດຫຍັງກິນດີນໍ ຈັ່ງຊິແຊບ ເບິ່ງດູນີ້ນະ. ຄິດວ່າຊິເຮັດກ້ອຍບໍ່? ໃຈໜຶ່ງກໍຢາກກິນປີ້ງເນາະ ຈັກຊິເຮັດຫຍັງກິນດີເນາະ ເຮັດຫຍັງກິນດີຫວາ? ຕຽມເຄື່ອງຊິເຮັດກ້ອຍມື້ນີ້ພີ່ນ້ອງ ມາຊອຍຫອມຊອຍຜັກໄວ້ເນາະ ຊິເຮັດກ້ອຍ. ແລ້ວກະອັນນີ້ແມ່ນປາແຊລມອນສົດໆ ທີ່ວ່າຊອຍໄວ້ລຽບຮ້ອຍແລ້ວເນາະ ຊິຊາວກ້ອຍເດີມື້ນີ້ເດີ. ກະຊິມາຊາວເລີຍພີ່ນ້ອງ. ອັນນີ້ແມ່ນແປ້ງນົວເດີ ແປ້ງນົວໃສ່ຕາມຄວາມມັກເລີຍເນາະ ຂ້ອຍໃສ່ປາຍບ່ວງ ແລ້ວກະເກືອໜ້ອຍໜຶ່ງ ເພີ່ມລົດຊາດ ແລ້ວກະນ້ຳປາເນາະ ນ້ຳປານີ້ປະມານສາມບ່ວງເນາະ ແລ້ວກະຊິມີປາແດກ ປາແດກນີ້ເຄິ່ງຈອງ ເຄິ່ງຈອງອັນແບນໆ ຈັ່ງຊີ້ເດີ. ອັນນີ້ແມ່ນຂ່າເດີ ຊິຊອຍ ຫຼືວ່າຊິຕຳເອົາກໍໄດ້ເນາະ ຂ້ອຍຕຳເອົາ ເພາະວ່າມັນຈະຄ່ອຍບໍ່ແຍະຫັ້ນນາ ຕຳເອົາແລ້ວມັນຮູ້ສຶກວ່າມັນບໍ່ແຍະ. ແລ້ວອັນນີ້ແມ່ນບັກເຜັດຂົ້ວກັບບັກເຜັດດິບເດີພີ່ນ້ອງເດີ ບັກເຜັດຂົ້ວຫອມໆ ກັບບັກເຜັດດິບຊອຍ ແລ້ວກໍລືມໃສ່ບັກນາວໄດ້ຫັ້ນພີ່ນ້ອງ ແລ້ວຈັ່ງມາບີບບັກນາວໃສ່ອີກສອງສາມປ່ຽງເດີພີ່ນ້ອງເດີ. ເກືອບລືມໃສ່ບັກນາວເນາະ. ແລ້ວກໍອັນນີ້ແມ່ນອັນເຂົ້າຂົ້ວ ເຂົ້າຂົ້ວນີ້ປະມານສາມບ່ວງຕັກກິນເດີພີ່ນ້ອງເດີ. ອັນບໍ່ຄັກກັບບັກເຜັດຂົ້ວອີກເນາະ ເອົາມາໃສ່ອີກ ເພີ່ມຄວາມຫອມ ແລ້ວກໍຊາວໄດ້ພີ່ນ້ອງ ບາດນີ້ຫອມໆ ເລີຍໄດ໋ ບາດນີ້ຫອມເຂົ້າຂົ້ວ ຫອມບັກເຜັດ ຊາວນີ້ກໍຫອມເຂົ້າດັງ ຊາວໃຫ້ມັນເຂົ້າກັນພີ່ນ້ອງ. ເວລາເຮົາຊາວ ເຮົາກໍເຮັດມືເບົາໆ ເນາະ ຍົງໆໆ ຂຶ້ນ ແລ້ວກໍຊີມເບິ່ງລົດຊາດເນາະພີ່ນ້ອງ. ຄັນວ່າມັກແຊບແລ້ວຫັ້ນກໍໃສ່ຫອມເລີຍໄດ໋ພີ່ນ້ອງ. ອັນນີ້ແມ່ນຫອມທີ່ຊອຍໄວ້ເນາະ ຫອມນີ້ກໍຊິມີຫອມລາບ ຫອມເປ ຫອມບົ່ວ ແລ້ວກໍຫອມປ້ອມ ຜັກແພວ ແລ້ວກໍມາຊາວເຂົ້າກັນພີ່ນ້ອງ ແລ້ວກໍມາຊາວເຮັດຍົງໆ ເດ້ ແລ້ວລະລາບຂ້ອຍ. ແລ້ວໆ ສຳລັບກ້ອຍປາໃນມື້ນີ້ເນາະ ຂອບອົກຂອບໃຈເບິດສູ່ຄົນເດີ ທີ່ເຂົ້າມາເບິ່ງ. ອັນນີ້ແມ່ນກ້ອຍປາແຊລມອນສົດໆ ເລີຍເດີ ມາເດີ.